ນານມາແລ້ວ ຜູ້ປະກາດພະທຳໄດ້ຂຽນໄວ້ໃນພະຄຳພີວ່າ ພະເຈົ້າຈະສົ່ງພະເມສຍາມາຊ່ອຍພວກຄົນບາບໃຫ້ພົ້ນ ແລະ ນຳພວກເຂົາໃຫ້ຄືນດີກັບພະເຈົ້າ. ຊີວິດຈິງຂອງພະເຢຊູສຳແດງໃຫ້ເຫັນວ່າ ພະອົງຊົງເປັນພະຜູ້ຊ່ອຍໃຫ້ພົ້ນຂອງໂລກຢ່າງແທ້ຈິງ. ຜູ້ປະກາດພະທຳເອຊາຍາຂຽນໄວ້ວ່າ ຍິງພົມມະຈາລີຄົນໜຶ່ງຈະຕັ້ງຄັນ ແລະ ເກີດບຸດຊາຍ ແລະ ກໍເກີດຂຶ້ນ. ດັ່ງນັ້ນ ດ້ວຍລິດທານຸພາບຂອງພະອົງ, ພະເຈົ້າຊົງເຮັດໃຫ້ມາຣິອາ, ຍິງພົມມະຈາລີ ຕັ້ງຄັນ ແລະ ໃຫ້ກຳເນີດພະເຢຊູ. ດັ່ງທີ່ຂຽນໄວ້ໃນພະຄຳພີ, ການອັດສະຈັນເລື່ອງການປະສູດຂອງພະອົງ ເປັນໝາຍສຳຄັນວ່າ ພະກຸມານນີ້ຄືພະເມສຍາ ຜູ້ທີ່ພະເຈົ້າຊົງເອີ້ນວ່າພະບຸດຂອງພະອົງ. ເມື່ອຜູ້ຄົນເບິ່ງເຫັນພະເຢຊູ, ພວກເຂົາກໍເຫັນທຳມະຊາດ ແລະ ລິດທານຸພາບຂອງພະເຈົ້າ. ພະອົງຊົງປິ່ນປົວ ແລະ ໃຫ້ອະໄພຄວາມບາບຂອງປະຊາຊົນ, ພ້ອມຊົງສັນຍາວ່າຈະໃຫ້ສະຖານທີ່ໃນອານາຈັກນິລັນຂອງພະອົງແກ່ພວກເຂົາ. ພະເຢຊູຊົງສະຫຼະຊີວິດຂອງພະອົງຢ່າງທໍລະມານເພື່ອຮັບໂທດແທນມະນຸດຊາດ, ແລະ ພະອົງຊົງຄືນພະຊົນ, ສະແດງໃຫ້ເຫັນວ່າລິດທານຸພາບຂອງພະອົງຍິ່ງໃຫຍ່ກວ່າອຳນາດແຫ່ງຄວາມຕາຍ. ພະເຢຊູຜູ້ຊົງເປັນພະເມສຍາກ່າວວ່າ, ເຮົາມີອຳນາດທີ່ຈະສະຫຼະຊີວິດຂອງເຮົາ ແລະ ອຳນາດທີ່ຈະຮັບຊີວິດຄືນມາອີກ. ຊີວິດພະອົງເປັນໄປຕາມຜູ້ປະກາດພະທຳໄດ້ຂຽນໄວ້ວ່າ, ຊີວິດຂອງພະເມສຍາເປັນຢ່າງໃດ? ຊີວິດຂອງພະເຢຊູຢ້ຳວ່າ, ພະທຳອັນສັກສິດຂອງພະເຈົ້າເປັນຈິງ ແລະ ບໍ່ປ່ຽນແປງ. ຄວາມຈິງ, ພະເຢຊູຊົງເປັນພະທຳຂອງພະເຈົ້າ. ໃນພະເຢຊູ, ພະເຈົ້າຊົງສຳແດງພະອົງແກ່ຜູ້ຄົນໃນໂລກນີ້. ພະເຢຊູກ່າວວ່າ, ຟ້າ ແລະ ດິນຈະລ່ວງພົ້ນໄປ, ແຕ່ຖ້ອຍຄຳຂອງເຮົາຈະບໍ່ລ່ວງພົ້ນໄປຈັກເທື່ອ. ໃນປະຖົມມະການ, ພະເຈົ້າຊົງສ້າງຊາຍ ແລະ ຍິງ ເພື່ອໃຫ້ພວກເຂົາໄດ້ຢູ່ຢ່າງເປັນສຸກຈຳເພາະພະພັກພະອົງ. ແຕ່ພວກເຂົາບໍ່ວາງໃຈໃນພະເຈົ້າ ແລະ ບໍ່ເຊື່ອຟັງຄຳບັນຊາຂອງພະອົງ. ການເຮັດທີ່ໜ້າອັບອາຍນີ້ເຮັດໃຫ້ພວກເຂົາຖືກແຍກອອກຈາກພະເຈົ້າ. ໃນພະຄຳພີຂຽນໄວ້ວ່າ, ມະນຸດທຸກຄົນເຮັດບາບ ແລະ ຜົນຂອງຄວາມບາບຄືຄວາມຕາຍ. ຄົນທີ່ເຮັດບາບບໍ່ສາມາດມີຊີວິດໃນຄວາມສຳພັນກັບພະເຈົ້າໄດ້. ດັ່ງທີ່ພະເຈົ້າຊົງຈັດຕຽມແກະໃຫ້ຕາຍແທນລູກຊາຍຂອງອັບຣາຮາມ, ພະເຈົ້າຊົງສົ່ງພະເຢຊູໃຫ້ມາຕາຍແທນລູກຫຼານຂອງອາດາມ. ພະອົງຊົງກະທຳເຊັ່ນນີ້ເພື່ອໃຫ້ຜູ້ທີ່ເຊື່ອວາງໃຈໃນພະອົງຈະໄດ້ເຂົ້າມາສູ່ເບື້ອງພະພັກພະເຈົ້າ. ເປໂຕກ່າວວ່າ, ພະເຢຊູຊົງເປັນຜູ້ນັ້ນທີ່ພວກຜູ້ປະກາດພະທຳທຸກຄົນກ່າວເຖິງວ່າພະເຈົ້າຊົງໃຫ້ອະໄພຄວາມບາບຂອງທຸກຄົນທີ່ເຊື່ອໃນພະອົງ. ດັ່ງນັ້ນ, ຜູ້ທີ່ຕິດຕາມພະເຢຊູຈະໜີພົ້ນຈາກການລົງໂທດ ແລະ ຢູ່ກັບພະເຈົ້າຕະຫຼອດໄປເປັນນິດ. ເມື່ອພະເຢຊູຊົງເປັນຂຶ້ນມາຈາກຄວາມຕາຍ, ພະອົງກ່າວກັບຜູ້ຕິດຕາມພະອົງວ່າ, ຜູ້ຄົນຈະປະກາດໃນນາມຂອງເຮົາແກ່ຊົນທຸກຊາດວ່າ, ພະເຈົ້າຊົງໃຫ້ອະໄພຄວາມບາບຂອງບັນດາຜູ້ທີ່ກັບໃຈ ແລະ ຫັນມາຫາພະອົງ. ພະເຢຊູກ່າວວ່າ, ພະອົງຈະສົ່ງພະວິນຍານບໍລິສຸດໃຫ້ມາຢູ່ກັບບັນດາຜູ້ທີ່ຕິດຕາມພະອົງ, ເພື່ອສຳແດງໃຫ້ພວກເຂົາເຫັນຄວາມຈິງ ແລະ ໂປດປະທານລິດອຳນາດເພື່ອຕິດຕາມທາງຂອງພະເຈົ້າ. ເມື່ອຍິງທີ່ເປັນຄົນບາບກັບໃຈຈາກຄວາມບາບຂອງນາງ ແລະ ເລີ່ມຕິດຕາມພະເຢຊູ, ພະເຢຊູກ່າວກັບນາງວ່າ, ບາບຂອງເຈົ້າໄດ້ຮັບການອະໄພແລ້ວ, ເຈົ້າພົ້ນເພາະເຈົ້າໄດ້ວາງໃຈໃນເຮົາ. ພະເຢຊູກ່າວວ່າ, ເມື່ອປະຊາຊົນຮັກພະເຈົ້າຢ່າງແທ້ຈິງ, ນັ້ນເປັນຫຼັກຖານວ່າ ພະເຈົ້າໄດ້ອະໄພຄວາມບາບຂອງພວກເຂົາແລ້ວ. ພະເຢຊູຜູ້ເປັນພະເມສຍາຊົງເອີ້ນໃຫ້ຄົນຕິດຕາມພະອົງ. ເມື່ອໂຈນຢູ່ເທິງໄມ້ກາງແຂນເຊື່ອໃນພະເຢຊູ ແລະ ຂໍໃຫ້ພະອົງຊ່ອຍໃຫ້ພົ້ນ, ພະເຢຊູກ່າວວ່າ, ວັນນີ້ເຈົ້າຈະຢູ່ກັບເຮົາໃນເມືອງສຸກກະເສີມ. ຄົນເຫຼົ່ານັ້ນທີ່ຕັດສິນໃຈຕິດຕາມພະເຢຊູ ອາດຈະເລີ່ມຕົ້ນຄວາມສຳພັນຂອງເຂົາກັບພະອົງໂດຍໃຊ້ຖ້ອຍຄຳທຳນອງນີ້. ພະບິດາເຈົ້າ, ພະອົງຊົງຊອບທຳ. ລູກຂອບພະຄຸນພະອົງທີ່ຊົງຮັກລູກ. ລູກເສຍໃຈທີ່ບໍ່ເຊື່ອຟັງພະບັນຊາຂອງພະອົງ ແລະ ເຮັດບາບຕໍ່ພະອົງ. ຂອບພະຄຸນພະອົງທີ່ສົ່ງພະເຢຊູມາຕາຍເທິງໄມ້ກາງແຂນແທນບາບລູກ ແລະ ພະອົງຊົງເປັນຄືນມາຈາກຄວາມຕາຍ. ລູກຂອບພະຄຸນພະອົງທີ່ຊົງທົນທຸກທໍລະມານຮັບຄວາມບາບທີ່ລູກໄດ້ກະທຳ. ລູກປາດຖະໜາທີ່ຈະຕິດຕາມທາງຂອງພະອົງ ແລະ ຮັບເອົາພະເຢຊູເປັນພະຜູ້ຊ່ອຍໃຫ້ພົ້ນ ແລະ ເປັນອົງພະຜູ້ເປັນເຈົ້າຂອງລູກ. ລູກຂອບພະຄຸນພະອົງທີ່ຊົງອະໄພຄວາມບາບຂອງລູກ ແລະ ຊົງເປີດທາງສຳລັບລູກໃຫ້ເຂົ້າມາ ແລະ ໄດ້ຢູ່ກັບພະອົງຕະຫຼອດໄປເປັນນິດໃນອານາຈັກຂອງພະອົງ. ລູກທູນຂໍໃຫ້ພະອົງໂປດປະທານພະວິນຍານບໍລິສຸດມາສະຖິດກັບລູກ ແລະ ສຳແດງທາງຂອງພະອົງແກ່ລູກ. ຂໍໂປດປະທານລິດອຳນາດທີ່ຈະຮັກພະອົງດ້ວຍສຸດໃຈ, ທີ່ຈະດຳເນີນຊີວິດທີ່ພໍພະໄທພະອົງໃຫ້ແກ່ລູກ ແລະ ຂໍໃຫ້ຄົນສັນລະເສີນພະອົງທຸກແຫ່ງຫົນໃນໂລກນີ້. ອາແມນ. ພະເຢຊູກ່າວກັບຜູ້ຕິດຕາມພະອົງວ່າ, ແກະເຮົາກໍຍິນສຽງຂອງເຮົາ, ເຮົາຮູ້ຈັກແກະນັ້ນ ແລະ ເຂົາກໍຕິດຕາມເຮົາມາ. ຜູ້ຕິດຕາມພະເຢຊູພົບປະກັບຄົນອື່ນໆທີ່ຮັກພະອົງ. ພວກເຂົາເວົ້າກັບພະອົງໃນແຕ່ລະວັນ. ພ ວກເຂົາສຶກສາຄຳສອນຂອງພະອົງໃນພະຄຳພີ, ເຂົາເຮັດຕາມແບບຢ່າງຂອງພະອົງ ແລະ ເຂົາບອກຄົນອື່ນກ່ຽວກັບພະອົງ. ພະເຢຊູແນະນຳ ແລະ ເສີມກຳລັງເຂົາໂດຍລິດເດດພະວິນຍານຂອງພະເຈົ້າຜູ້ຊົງສະຖິດຢູ່ໃນໃຈເຂົາ. ເຂົາຖືສິ່ງທີ່ພະເຢຊູໄດ້ສອນໄວ້ໃນໃຈ ເມື່ອພະອົງສະເດັດສູ່ບັນລັງຂອງພະອົງໃນສະຫວັນ. ພະເຈົ້າຊົງມອບລິດທານຸພາບທັງສິ້ນໃນສະຫວັນ ແລະ ໃນໂລກໄວ້ກັບເຮົາແລ້ວ. ຈົ່ງແນ່ໃຈເຖີດວ່າເຮົາຢູ່ກັບເຈົ້າສະເໝີໄປຈົນກວ່າຈະສິ້ນຍຸກ.